ຫຼັງຈາກລົງເມືອບ້ານ ແລ້ວກໍກັບຂຶ້ນມາເຮັດວຽກເຮັດງານຄືເກົ່າພີ່ນ້ອງນີ້ແຫຼະ. ກັບມາແຕ່ບ້ານກໍບໍ່ມີຂອງຝາກຂອງຕ້ອນຫຍັງຫຼາຍດອກທຸກຄົນເອີຍ. ນີ້ແຫຼະ ກໍມີແຕ່ເຂົ້າປຽກເສັ້ນທຸກຄົນເອີຍ. ຊື້ເສັ້ນມາແຕ່ພຸ້ນແຫຼະ ແຕ່ຝັ່ງລາວເຮົາພຸ້ນແຫຼະທຸກຄົນ. ແລ້ວກໍມີຜັກເນາະ ທີ່ວ່າເກັບມາແຕ່ສວນເນາະ ແຕ່ໄຮ່ເນາະ ແຕ່ໄຮ່ແຕ່ສວນນະທຸກຄົນ. ຜັກສົດ ຜັກປອດສານພິດເນາະ ບໍ່ວ່າຊິເປັນແຕ່ຜັກເຂົ້າທ້ອງເນາະ ຜັກຫອມລາບ ຜັກຫອມເສີມຫັ້ນແຫຼະທຸກຄົນເອີຍ. ໝາກເຜັດດິບທຸກຄົນ ເອົາມາແຕ່ບ້ານ ນຳມາແຕ່ບ້ານເນາະ. ເມຍຂ້ອຍກໍເກັບໃສ່ຖອກໃສ່ຖົງຂຶ້ນມາທຸກຄົນເອີຍ. ມີອີ່ຫຍັງກໍພໍໄດ້ປະຢັດອີກທຸກຄົນເອີຍ ພໍບໍ່ໄດ້ຊື້ເພິ່ນເນາະ. ມັນກະແບບວ່າລົດຜ່ອນຄ່າໃຊ້ຈ່າຍອີກໄປອີກໜ້ອຍໜຶ່ງທຸກຄົນ ບໍ່ຫຼາຍກະໜ້ອຍໜຶ່ງເນາະພີ່ນ້ອງ. ໂອ້ຍເນາະ ກະຊິມາເວົ້າຕອນເວລາບໍ່ທັນໄດ້ກັບເດີທຸກຄົນເອີຍ ຄວາມຄິດເນາະ ຄວາມຄິດ ຄວາມຝັນໄວ້ເນາະ ວ່າກັບເມືອນີ້ຊິເຮັດແບບວ່າຂອງຢູ່ຂອງກິນ ແບບວ່າເຂົ້າປອກເຂົ້າປຽກເນາະ ຊິເຮັດສູ່ເຂົາອີ່ພໍ່ອີ່ແມ່ກິນແບບແຊບໆ ຂ້ອຍວ່າຂ້ອຍໃຫ້ເມຍຂ້ອຍເຮັດເນາະ. ແຕ່ເມືອແລ້ວມັນບໍ່ມີເວລາທຸກຄົນເອີຍ ເວລາມັນປະຊັດຊິດເກີນໄປທຸກຄົນເອີຍ ເວລາມັນໜ້ອຍດຽວທຸກຄົນ ເວລາມັນບໍ່ພໍເນາະ. ໄປຫັ້ນມານີ້ກໍໝົດແລ້ວ ເວລານະກໍ ໂອ້ຍ ຈັກຊິເຮັດຈັ່ງໃດເລີຍພີ່ນ້ອງເອີຍ. ເມືອບໍ່ທັນຫາຍເມື່ອຍຊ້ຳທຸກຄົນ ກໍໄດ້ກັບຄືນມາເຮັດວຽກເຮັດງານຄືເກົ່າພີ່ນ້ອງນີ້ແຫຼະ ມາສູ້ວຽກສູ້ງານຄືເກົ່າທຸກຄົນ. ແຕ່ວ່າມື້ນີ້ກໍຄືວ່າແຫຼະທຸກຄົນເອີຍ ນີ້ແຫຼະ ກໍໄດ້ຜັກສົດໆ ແບບວ່າມາກິນກັບນີ້ແຫຼະ. ພວກຂ້ອຍສອງຄົນນີ້ມັກກິນເສັ້ນແຕ່ໃດແຕ່ໃດມາແຫຼະທຸກຄົນເອີຍ. ບໍ່ວ່າຊິເປັນເຝີ ບໍ່ວ່າຊິເປັນເຂົ້າປຽກ ເຂົ້າປຸ້ນບໍ່ເນາະ ເມຍຂ້ອຍນີ້ຈັດການລຽບທຸກຄົນ. ເຮັດແບບນ້ຳແບບແຊບໆເນາະ ນ້ຳຊຸບແບບແຊບໆ ນ້ຳຢາແບບແຊບໆ ກໍວ່າເຂົ້າປຸ້ນກະ ອັນນີ້ຄືເຂົ້າປຽກນີ້ເຮັດນ້ຳຊຸບແບບວ່າ ໂອ້ຍ ສຸດຍອດທຸກຄົນເອີຍ. ນ້ຳຊຸບເນື້ອມື້ນີ້ກະ ນີ້ ກິນນຳກັນສອງຄົນຄືເກົ່າພີ່ນ້ອງ. ວ່າຊິກິນແບບວ່າຫຼາຍຄົນເນາະ ຖ້ວຍໃຜຖ້ວຍມັນ ແບບວ່ານັ່ງກິນເປັນຈຸ້ມເປັນຈຸ້ມຫັ້ນນະທຸກຄົນ. ຄິດເຫັນສະພາບບ້ານເຮົາແລ້ວກະມ່ວນຫັ້ນນະທຸກຄົນ ແຕ່ສຸດທ້າຍມັນບໍ່ເປັນດັ່ງຄວາມຄິດ ມັນບໍ່ເປັນດັ່ງຄວາມຝັນທຸກຄົນເອີຍ. ຊ່າງໜຸ່ມກັບເມຍຍັງບໍ່ຢາກຈາກບ້ານໄປທຸກຄົນ ເວລາພັດມາໄລ່ໜີພີ່ນ້ອງ.